ອື້ອຍນີ້ຢາກໄດ້ດິນ ແລ້ວກໍໄປຊື້ດິນ ໄປຊື້ດິນກໍຄືກໍຈ່າຍເງິນປົກກະຕິກໍ 30-50% ເນາະ ລາວກໍຈ່າຍໄປ 50% ແລ້ວທີນີ້ກໍລໍໃບຕາດິນອອກ ລໍມານີ້ກໍເປັນປີກວ່າລະເນາະ ປີກວ່າແລ້ວກໍຄືບໍ່ໄດ້ໃບຕາດິນ. ອັນນີ້ກໍເປັນບັນຫາທີ່ເຂົາເຈົ້າກຳລັງໄກ່ເກ່ຍກັນ ຍັງບໍ່ທັນແລ້ວເທື່ອ ແກ່ລາມມາປັດຈຸບັນກໍເກືອບເຂົ້າ 2 ປີລະນະ ແລ້ວກໍມາປຶກສາວ່າຈະເຮັດຈັ່ງໃດແນວໃດຫັ້ນນະ. ອັນນີ້ກໍຖືວ່າເປັນບັນຫາທີ່ເກີດຂຶ້ນຫຼາຍໃນສັງຄົມ ທີ່ເຮົາຊື້ດິນແລ້ວບໍ່ໄດ້ໃບຕາດິນ ຊື້ດິນແລ້ວຖືກຄົນອື່ນເຂົາເຈົ້າຕົວະອີ່ຫຍັງຕ່າງໆເນາະ. ບາງເທື່ອນີ້ເຮົາກໍບໍ່ຮູ້ ທ້ອນເງິນມາຕະຫຼອດຊີວິດ ຫວັງວ່າຈະໄດ້ດິນຈັກຕອນໜຶ່ງ ແຕ່ກັບມາຖືກເລື່ອງລາວແບບນີ້ ມາໃຫ້ຄົນມາຕົວະມາຫຼອກແບບຊີ້ນະ ເພາະວ່າເຮົາກໍບໍ່ຮູ້ໃນການທີ່ຈະຊື້ດິນ ເພາະອາດຈະເປັນແບບມືໃໝ່ແດ່ ຢາກມີດິນແດ່ຊີ້ນະ. ດັ່ງນັ້ນ ສິ່ງທີ່ສຳຄັນຄືເຮົາຕ້ອງສຶກສາກ່ອນ ສຶກສາເບິ່ງວ່າດິນ ກວດສອບເບິ່ງວ່າດິນເນີ້ຍຖືກຕ້ອງບໍ່ ມີໃບຕາດິນຂອບທອງບໍ່ ແລ້ວຈະໃນການຊື້ຂາຍໄດ້ເຮັດຈັ່ງໃດ ຂະບວນການຕ່າງໆ ເອກະສານສັນຍາຕ່າງໆ ແບບນີ້ກໍຈະເຈີບັນຫາ. ຖ້າເຮົາສຶກສາໃນສ່ວນນີ້ໄປກ່ອນເນາະ ເຮົາກໍຈະບໍ່ ເປັນວ່າບັນຫາຕ່າງໆ ກໍຈະຫຼຸດນ້ອຍລົງຫຼາຍເນາະ. ອັນນີ້ຖ້າວ່າເຮົາບໍ່ຢາກໃຫ້ມີບັນຫາແບບນີ້ ແລ້ວກໍແນະນຳຊື້ດິນ ຫຼືວ່າຈະຂາຍດິນຕ່າງໆ ແບບນີ້ ກໍຜ່ານແອັບພລິເຄຊັນເລີຍກໍໄດ້ເນາະ YC Go App ຄືເຮົາສາມາດຊື້ດິນເນາະຕ່າງໆ ຫຼືວ່າຈະຊື້ຈະຂາຍດິນຕ່າງໆ ຜ່ານແອັບພລິເຄຊັນນີ້ເລີຍກໍໄດ້. ບັນຫາຕ່າງໆທີ່ເກີດຂຶ້ນກໍຈະໝົດໄປ.